ະບາຍດີທຸກຄົນ, ແມ່ທອງຄຳຄືມັກໄປແລ້ວ ເພາະວ່າອັນນີ້ເປັນຫຍັງແມ່ທອງຄຳຄືໃສ່ນີ້ແດ່ ເພາະວ່າແມ່ທອງຄຳແຖວນີ້ນີ້ເນາະ ຍັງມີຝ້າໜ້ອຍໜຶ່ງ ມີຝ້າ ແມ່ທອງຄຳຢາກໃຫ້ມັນ ຜົງຮັກສາຝ້ານີ້ນະ ມັນເປັນໂຕຂັດສິວຜິວອ່ອນໆເນາະ ຖ້າຜິວແຖວນີ້ ແຕ່ຜິວ ບໍ່ແມ່ນຕາ ອັນນີ້ຄືບໍ່ໄດ້ເດີ ແຖວນີ້ນີ້ ແມ່ທອງຄຳຄືມີບັນຫາເລື່ອງຮູຂຸມຂົນກວ້າງຢູ່ແຖວນີ້ເນາະ ແລ້ວກໍມີສິວ ມີສິວໜ້ອຍໜຶ່ງຢູ່ນີ້ ແຕ່ວ່າບໍ່ມີແລ້ວດອກຊ່ວງນີ້ນະ ແຕ່ແມ່ທອງຄຳຢາກໃຫ້ແຖວນີ້ມັນຂັດສິວຜິວອອກໜ້ອຍໜຶ່ງ ແມ່ທອງຄຳກໍເລີຍ ແລ້ວມີບັນຫາຝ້າຢູ່ເລີ່ມ ຢູ່ແຖວດັງນີ້ນະ ຄືມີມັນຝ້າຫຼາຍແຮງ ແມ່ທອງຄຳເລີຍເນັ້ນມາໃສ່ທາງນີ້ ແລ້ວກໍໃສ່ບ່ອນໃດທີ່ມີຝ້າແຮງໆ ແມ່ທອງຄຳຈະເນັ້ນໃສ່ບ່ອນນັ້ນ ແຕ່ບໍ່ແມ່ນຕາເດີ ຫ້າມໃສ່ຕາເດັດຂາດເດ້ທຸກຄົນ. ຜົງຮັກສາຝ້ານີ້ນະ ມັນມີໜ້າທີ່ຫຍັງ ຄືມັນມີການຂັດສິວຜິວຂອງເຮົາອ່ອນໆເນາະ ບໍ່ແມ່ນວ່າເຮົາໃຊ້ຫໍ່ດຽວເຫັນຜົນບໍ່ ຄືບໍ່ເຫັນເດີ. ຝ້າເປັນອີ່ຫຍັງທີ່ຮັກສາຄ່ອນຂ້າງດົນ ແລະກໍຄ່ອນຂ້າງຍາກເນາະທຸກຄົນເນາະ. ແລ້ວເຈົ້າມັກແນວໃດ? ແມ່ທອງຄຳຄືມັກ ແມ່ທອງຄຳຈະເອົານ້ຳໃສ່ຜົງຮັກສາຝ້າຫັ້ນ ປະມານໃຫ້ມັນທົ່ວໜ້າເຮົາ ໃສ່ໃຫ້ມັນພໍດີທາໃສ່ເນາະ ບໍ່ແມ່ນ ຢ້ຳວ່າທາເດີ ບໍ່ໄດ້ຂັດ ບໍ່ໄດ້ຫຍັງເລີຍ ພໍດີທາໃສ່ແລ້ວ ແມ່ທອງຄຳກໍທາປາດ ປາດ ປາດ ປາດໄປ ແລ້ວກໍແລ້ວກໍຈົບ ປະໄວ້ 15 ຫາ 20 ນາທີ ແລ້ວແມ່ທອງຄຳກໍໄປລ້າງອອກເລີຍເນາະ. ລ້າງອອກແລ້ວເຮົາກໍຈະມາບຳລຸງປົກກະຕິ ເຊັດປົກກະຕິຂອງເຮົາເລີຍ ເຊຣັມ ແລ້ວກໍມອຍເຈີໄລເຊີລົງໄປ ແລ້ວກໍນອນໄດ້ ສ່ຳນີ້ເນາະ. ແຕ່ຕ້ອງມີວິໄນ ທິດໜຶ່ງມັກສອງຫາສາມເທື່ອເທົ່ານັ້ນ ບໍ່ໃຫ້ມັກທຸກມື້ທຸກຄົນ. ຖ້າຜູ້ໃດສົນໃຈສາມາດຄອມເມັນໃຕ້ຄລິບໄດ້ເດີ.